ສະບາຍດີທຸກທ່ານເນາະ, ພົບກັນອີກເຊັ່ນເຄີຍກັບຊ່ອງ Rocket Channel. ບໍ່ໄດ້ອັດຄລິບໃຫ້ພີ່ໃຫ້ນ້ອງເບິ່ງຫຼາຍວັນແລ້ວເນາະ, ເພາະວ່າຊ່ວງນີ້ກະວຽກຫຼາຍແດ່ເນາະ, ກະເລີຍບໍ່ມີເວລາຊິມາເຮັດໃຫ້ພີ່ໃຫ້ນ້ອງເຮົາເບິ່ງເນາະ. ມື້ນີ້ບັນຍາກາດຝົນຕົກພີ່ນ້ອງເອີຍ, ເບິ່ງແນວ ເບິ່ງທາງໃດກໍມືດເບິດທີ່ເບິດແດນເນາະ, ຊິໄວອອກທາງນອກກໍບໍ່ໄດ້. ອາກາດເບື້ອງນັ້ນທ້ອງຟ້າຢາກເຫຼື້ອມ, ໄວອອກໄປກໍມົວ, ກໍເລີຍເອົາມາເບື້ອງເກົ່ານີ້ຊະ. ຢູ່ດາກຈຶງເຮົາກໍຝົນຕົກເລີຍ, ຢາກວ່າປະມານທິດໜຶ່ງແຫຼະເນາະ ທີ່ວ່າຝົນຕົກ. ຍາມມື້ເຊົ້າກໍແດດແຈ່ມ ອາກາດຊິຮ້ອນ, ແຕ່ວ່າຕົກມາຍາມມື້ແລງປະມານ 1 ໂມງ 2 ໂມງ ກໍຫາລາຍຄຶ້ມມາ ແລ້ວກໍຕົກລົງມາເນາະ. ຝົນກໍດີ ກໍບໍ່ແຮງປານໃດ ແຕ່ວ່າກໍຕົກຄູ່ມື້ເນາະ. ມື້ນີ້ເຮົາໄດ້ແນວມາກິນສົ້ມເນາະ. ອັນນີ້ແມ່ນບັກຄາຍເນາະ, ບັກຄາຍດາກຈຶງ. ບໍ່ຮູ້ວ່າແຖວອື່ນເອີ້ນແນວໃດເນາະ, ແຕ່ວ່າພາສາທ້ອງຖິ່ນຂອງເຮົາ ທີ່ເຮົາຮູ້ຢູ່ດາກຈຶງນີ້ແມ່ນເຂົາເຈົ້າເອີ້ນບັກຄາຍເນາະ. ໂອ້ ສຽງຝົນພີ່ນ້ອງເອີຍ, ຝົນຕົກອາໆຢູ່. ກຽມແຕ່ດົນແລ້ວວ່າຊິຖ່າຍ ຟ້າຮ້ອງຟ້າເຫຼື້ອມແດ່, ຄິດຢ້ານກໍເລີຍລໍຖ້າກ່ອນ ໃຫ້ມັນຊິໄຄໆແດ່ ຈັ່ງວ່າກ້າຖ່າຍ. ກິນນຳກັນພີ່ນ້ອງ ແຊບໆ. ລົດຊາດສົ້ມ ແຕ່ວ່າກໍສົ້ມບໍ່ແຮງ ພໍດີແຊບ. ໄປໃສມາໃສກໍຍາກ ຊ່ວງນີ້ຝົນຕົກ. ໄດ້ເນາະ. ໝາກມັນຢາກແກ່ໂພດ ມັນຊິສຸກ ບໍ່ກອບປານໃດ. ແຕ່ວ່າຄັນເປັນໝາກໂຕດິບໆຂອງມັນກໍ ເຮົາຟັນອອກມາຫຍ້ຳກອບໆ ກອບດີ. ອັນນີ້ຢາກອອກຊີມເພີ່ມແດ່ ສົ້ມກໍສົ້ມບໍ່ແຮງ. ກົກມັນໃບມັນຊິນ້ອຍໆ ຄ້າຍໆຄືໃບຜັກແພ້ວ, ແຕ່ວ່າຍາມຊ່ວງເດືອນ 1 ເດືອນ 2 ຕອນຫວຽດກຽມກຸດຈີນ ມັນຈະອອກດອກງາມ. ຝົນແຮງຕົກແຮງພີ່ນ້ອງເອີຍ, ບໍ່ໄດ້ຍິນຖີບຍິນແລ່ນ. ໃຜທີ່ຊອບກິນໝາກກອບໆ ແລ້ວບໍ່ກອບຈັກໝາກ ເບິ່ງແຈ່ວ. ວ້າວ ເຜັດ. ອອກໝາກກອບໆ ແລ້ວບໍ່ມີໝາກກອບ. ບໍ່ ຊ່ວງນີ້ຝົນຕົກຕິດຕໍ່ກັນຫຼາຍວັນ ກົບທີ່ລ້ຽງໄວ້ກໍຮູ້ສຶກວ່າຕາຍນຳພີ່ນ້ອງເອີຍ ຕາຍມື້ສີ່ມື້ຫ້າ ບາງມື້ກໍຕາຍຫົກເຈັດໂຕ. ເອົາກົບມາລ້ຽງ 600 ບໍ່ຮູ້ວ່າຊາມຊາໃຫຍ່ເຫຼືອບໍ່ພໍຮ້ອຍໜຶ່ງສອງຮ້ອຍ. ຝົນຕົກຕາຍ. ຟ້າເຫຼື້ອມແມບກໍຕື່ນຍຸບຕື່ນຍາບພີ່ນ້ອງເອີຍ. ຟ້າເຫຼື້ອມ. ສຳລັບຄລິບນີ້ກໍຝາກພີ່ຕອນນ້ອງກ່ອນເນາະພີ່ນ້ອງເນາະ ບໍ່ໄຫວແລ້ວ ຟ້າເຫຼື້ອມແມບມາບແມບມາບ ວ່າໃດກໍງຸ້ມເບິ່ງຫຳຈົນບໍ່ເຫັນນະ ມັນຂຶ້ນເບິດນະ ຟ້າເຫຼື້ອມໜັກໂພດ. ກ່ອນຈະຈາກກັນກໍຢ່າລືມເດີພີ່ນ້ອງເດີ ຝາກຕິດຕາມຊ່ອງນ້ອຍໆແດ່ເນາະ ຝາກຊ່ວຍກົດໄລກົດແຊ ກົດ Subscribe ກົດກະດິ່ງເນາະ ເພື່ອເປັນກຳລັງໃຈໃຫ້ເຮົາໃນການເຮັດຄລິບຕໍ່ໆໄປເນາະ. ສຳລັບມື້ນີ້ກໍເອົາສ່ຳນີ້ກ່ອນເນາະ ຂອບໃຈທຸກທ່ານທີ່ວ່າໃຫ້ກຽດຕິດຕາມຮັບຊົມຄລິບຂອງເຮົາເນາະ. ຂໍໃຫ້ທຸກທ່ານມີສຸຂະພາບແຂງແຮງ ມີຄວາມສຸກໃນຊີວິດສ່ວນຕົວ ແລະ ຄອບຄົວ ມີເງິນໃຊ້ຫຼາຍໆເດີພີ່ນ້ອງເດີ. ສຳລັບຄລິບນີ້ສະບາຍດີ.